ຂັ້ນຕອນການໃຊ້ງານເບື້ອງຕົ້ນຂອງ CD99 ເປີດເຄື່ອງມາໃຫ້ເຂົ້າໄປປ່ຽນພາສາຕົວເຄື່ອງກ່ອນເດີ້. ເຂົ້າໄປທີ່ຕັ້ງຄ່າ ແລ້ວໃຫ້ເລື່ອນລົງຈ້ຳໆເນາະ. ຫຼັງຈາກນັ້ນໃຫ້ກົດເລືອກຄຳວ່າ Language. ຫຼັງຈາກມາຮອດຂັ້ນຕອນນີ້ແລ້ວ ໃຫ້ກົດໝາຍບວກ Add ພາສາເຂົ້າມາໄດ້ເລີຍ. ສຳລັບໃຜທີ່ຢາກໄດ້ພາສາໃດເນາະ ມີຫຼາຍໆພາສາໃຫ້ເລືອກ. ລູກຄ້າສາມາດເລືອກພາສາຕາມທີ່ຕົວເອງຕ້ອງການໄດ້ເລີຍ. ສ່ວນໂຕເນາະ ແມ່ຄ້າຈະເລືອກເປັນພາສາໄທ, ຈະ Add ພາສາໄທ ແລ້ວກະພາສາລາວເຂົ້າມາ. ຫຼັງຈາກທີ່ເລືອກພາສາແລ້ວເນາະ ໃຫ້ກົດເລື່ອນພາສາໄທຂຶ້ນໄປເທິງສຸດ ເພື່ອໃຫ້ຕົວເຄື່ອງເປັນພາສາໄທເນາະ. ຫຼັງຈາກນັ້ນໃຫ້ກົດກັບຄືນກ່ອນເດີ້ ເພື່ອໃຫ້ລະບົບເນາະ ປ່ຽນພາສາຕົວເຄື່ອງໃຫ້. ກົດກັບຄືນໄປໜ້າຫຼັກໄດ້ເລີຍ ແລ້ວລໍຖ້າລະບົບເນາະ ປະມວນຜົນໜ້ອຍໜຶ່ງ. ແປັບດຽວກໍຈະປ່ຽນພາສາຕົວເຄື່ອງໄດ້ແລ້ວ. ຖ້າເປັນແບບນີ້ກໍຄືປ່ຽນພາສາຕົວເຄື່ອງໄດ້ແລ້ວເດີ້. ແລະ ຂັ້ນຕອນຕໍ່ໄປເນາະ ຈະມາສອນວິທີປ່ຽນເມນູເນາະ, ປ່ຽນຮູບແບບເມນູຂອງຕົວເຄື່ອງເນາະ, ມັກແບບໃດສາມາດເຮັດຕາມຄລິບນີ້ໄດ້ເລີຍ. ແລະ ຕໍ່ໄປເນາະ ຈະເປັນລີມໜ້າຈໍ ໃຊ່ປະ ແມ່ຄ້າເອີ້ນເປັນຮູບແບບຂອງປຸ່ມເນາະ. ສາມາດປ່ຽນຮູບແບບປຸ່ມແບບນີ້ໄດ້ເລີຍ. ຢາກໃຫ້ໄດ້ເປັນເວີຊັນໃໝ່ກໍປ່ຽນເປັນເວີຊັນໃໝ່. ແລະ ປຸ່ມບົນໆກ້ຳຂວາມືນີ້ເນາະ ຈະເປັນກ້ອງເດີ້. ກ້ອງຈະເປັນກ້ອງໝູນໄດ້ 180 ອົງສາ. ວິທີໃຊ້ກໍຄ່ອຍໆດຶງອອກມາເນາະ ແລ້ວກໍສາມາດໝູນໄດ້. ຖ້າເຮົາຢາກເອົາເຂົ້າເນາະ ກໍໝູນເຂົ້າ, ໝູນໃຫ້ເຂົ້າລັອກຄືນ ແລ້ວກໍຄ່ອຍໆຍູ້ເຂົ້າ ຈະເຂົ້າລັອກເລີຍ. ວິທີໃຊ້ກ້ອງກໍຈະປະມານນີ້ເລີຍ, ສາມາດຖ່າຍຮູບ ຖ່າຍວິດີໂອໄດ້ ແລະ ກໍຈະເປັນສາມາດດາວໂຫຼດແອັບເພີ່ມມາໄດ້. ສ່ວນໂຕນະ ແມ່ຄ້າຈະເຊື່ອມເປັນ Wi-Fi ເນາະ, ມີ Wi-Fi ບ້ານຢູ່ແລ້ວ. ລູກຄ້າສາມາດໃຊ້ Wi-Fi ຫຼືວ່າໃຊ້ເບີກໍໄດ້. ສ່ວນປຸ່ມກ້ຳຊ້າຍມືນີ້ເນາະ ຈະເປັນບ່ອນໃສ່ຊິມເດີ້. ເຮົາຈະມີແຖມແນວຈິ້ມຊິມໄປໃຫ້ນຳ. ເຮົາກໍແກະອອກແບບນີ້ເລີຍ. ສ່ວນວິທີການໃຊ້ງານຂັ້ນຕົ້ນເນາະ ກໍຈະປະມານນີ້ເລີຍ.